ສ່ຳນິ້ວ ເກືອບໆ ສ່ຳນິ້ວກ້ອຍພຸ້ນແຫຼະນີ້ເນາະ. ເອີ ກໍລະເພໝູ ລະວັງໄດ້ເດີ ກິນນ້ຳກິນໃນນີ້ ອັນນີ້ກໍມັນເກີດຈາກເຮົາກິນນ້ຳບໍ່ສະອາດນີ້ແຫຼະ ໂຕນີ້ນະ ແມ່ນ ນ້ຳຫ້ວຍນ້ຳຮ່ອງຄືຈັ່ງຊີ້ແຫຼະ ເຮົາກິນແລ້ວມັນສະສົມບາດຫັ້ນນະ. ອຶບ ມັນກໍເດີ ຈັກໜ່ອຍຊິວ່າ ເອົ້າ ໄປເປັນໝໍຢາແລ້ວບໍ່ ບໍ່ຕູນ ໄຂ້ຫັກໄມ້ຫັກຕອກໄປໂລດ ບໍ່ແມ່ນເດີ. ອັນນີ້ແຫຼະຄືທາງພໍ່ພິລົມເນາະ ຢູ່ທາງຝັ່ງໄທ ເພິ່ນໄດ້ຝາກມາໃຫ້ທາງບໍ່ຕູນຮອບກ່ອນນະ ກໍເລີຍຝາກໃຫ້ແມ່ນ້ອງນ້ຳກິນ ຊຸດນັ້ນນະມັນແຫ້ງໜ້ອຍດຽວໜຶ່ງດອກ ແຕ່ວ່າເອົາມາໃຫ້ແຫຼະ ກິນແຫຼະ ໝໍ້ດຽວບໍ່ເຈົ້າຕົ້ມ? ແມ່ນ ໝໍ້ດຽວ ແລ້ວມັນກໍຍັງອອກຫັ້ນນະພີ່ນ້ອງ ທາງພໍ່ລາວກໍເລີຍເຫັນແຫຼະ ຝາກມາອີກ ເປັນຄັ້ງທີສອງ ຫຼາຍກວ່າເກົ່າບາດນີ້. ແມ່ນ. ມາ ບາດນີ້ພີ່ນ້ອງເອີຍ ເປີດພາບເປີດຄລິບອີກ ບາດນີ້ມືດຫູມືດຕາແດ່ເດີພີ່ນ້ອງເດີ. ທາງບໍ່ຕູນກໍໄດ້ເດີນທາງຂຶ້ນມາຮອດເຊໂປນ ເຮືອນນ້ອງນ້ຳເພິ່ນເປັນທີ່ຮຽບຮ້ອຍເນາະ. ກໍຄືບໍ່ຕູນເວົ້າຫັ້ນແຫຼະພີ່ນ້ອງ ໄດ້ນຳຫືດນຳຢາ ຈັດຕຽມມາສົ່ງໃຫ້ກັບທາງແມ່ນ້ອງນ້ຳເພິ່ນ. ມາຮອດກໍຄ່ຳໆ ຂຶ້ນມາພ້ອມກັບທາງບ່າວບຸນບ້ານປ່າເນາະ. ເອົ້າ ພາກັນເຮັດຫຍັງອັນນັ້ນນະ? ປາດໂທ້ ຜູ້ສາວເຕັມຢູ່ນີ້ນີ້ເນາະ ເອີຍເນາະ. ເອົ້າ ສະບາຍດີລະ ສະບາຍດີ. ຮະ? ມາກັບໃຜ? ມາກັບບ່າວບຸນ ບ່າວບຸນບ້ານປ່າ ມີທັງນ້ອງນ້ຳ ນ້ອງຫຼ້ານ້ອຍ ນ້ອງເພັນ. ເອີ ບໍ່ ສຽງໃຜເວົ້ານະ? ຮະ? ເບິ່ງແລ້ວວ່າ ເອົ້າ ໃຜ? ເອົ້າ ບໍ່ຕູນ. ເອີ ຈຳກັນບໍ່ໄດ້ຊ້ຳບາດນີ້. ຕາຍ ເປັນຈັ່ງໃດ ຢູ່ດີມີແຮງ? ເອີ ໂດຍ. ຫາກໍມາຮອດບໍ່? ຫາກໍຮອດນີ້ ຝົນມັນຕົກ. ມີຫຍັງ ຫົວຄວັນຫຍັງເຮີ້ຍ? ຄວັນໄຟ. ບໍ່ ຄວັນໄຟ. ພາກັນເຮັດຫຍັງອັນນັ້ນນະ? ໜຶ້ງເຂົ້າ. ໂອ້ ໜຶ້ງເຂົ້າແລງ. ໄດ້ຫຍັງກິນເຂົ້າແລງ? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ ກິນເຂົ້າກິນນ້ຳແລ້ວ. ຍັງຫັ້ນແຫຼະ. ເອີ ຊິຫາສູ່ກິນບໍ່? ໂດຍ. ໂອ້ຍ ເວົ້າເພື່ອນກໍຊິຖ້າກິນເທົ່ານັ້ນແຫຼະຊັ້ນເດີ. ໂອ້ຍ ຄືໜຶ້ງຄ່ຳແທ້ ຄືໜຶ້ງຄ່ຳແທ້. ຮັກກະແລກແຕ່ງ. ເອີ ເອີ ໂອ້ຍເນາະ ກຳລັງເວົ້າຂວັນກັນກະຊຸບກະຊິບຢູ່. ເວົ້າຂວັນໃຜນະ? ເວົ້າພື້ນ ເວົ້າພື້ນ ເວົ້າພື້ນ. ເນາະ ພີ່ນ້ອງເອີຍ ເຈົ້າວ່າເວົ້າພື້ນນາຍປະຈັກນັ້ນ. ບໍ່ ເຮົາເວົ້າພື້ນໃສ່ກັນ. ເວົ້າພື້ນໃສ່ກັນ. ໂອ້ ຕົກເບິດມື້ບໍ່ ໂອ້ຍ ຝົນຢູ່ທາງພີ້. ບໍ່ໄດ້ຢຸດ ຫາກະຢຸດຕອນແລງໆ. ເອີ ຄັກແນ່ເດ້ຊັ້ນເນາະ. 5 ໂມງ. ດົນແລ້ວເນາະ ບໍ່ໄດ້ເຫັນບ່າວຕູນ. ດົນເຕີບແຫຼະ ມາຮອບກ່ອນນັ້ນກໍບໍ່ໄດ້ພໍ້ເນາະ. ມາຮອບກ່ອນນັ້ນກໍ ມາດົນຢູ່ບໍ່ ບ່າວຕູນ? ຮະ? ອັນນີ້ມາດົນຢູ່ບໍ່? ກະບໍ່ດົນປານໃດ. ຟັງເບິ່ງນີ້ແຫຼະ ປະມານເຈາະນ້ຳເຈາະໃນໃຫ້ເຮືອນນ້ອງຫົວເພິ່ນແລ້ວນີ້ກະຊິໄດ້ລົງແລ້ວ ທາງອ້າຍກໍໄດ້ ກໍເລີຍ ກ່ອນອື່ນ ກ່ອນຊິໄປຫານ້ອງຫົວກະຊິເອົາອັນຮາກໄມ້ມາໃຫ້ແມ່ນ້ອງນ້ຳເພິ່ນກ່ອນ. ບຸນເນາະ ແມ່ນ້ອງນ້ຳດີເນາະ. ຮະ? ນັ້ນນະ ບຸນອີ່ຫຼີ. ກະຈັ່ງວ່ານ້ອງເອີຍ ກະອັນ ແຕ່ວ່າທີ່ອ້າຍເອົາໃຫ້ຕອນນັ້ນນະ ກິນແລ້ວມັນອອກເນາະນ້ອງເນາະ. ແມ່ນ. ມິດດຽວເນາະ. ໂດຍ. ເອີ ກະສາທຸແຫຼະ ຖ້າວ່າມັນອອກເນາະ. ແມ່ນ. ເອີ ແຕ່ງ່າຍຢ້ານມັນບໍ່ອອກຫັ້ນນະ. ຄືວ່າບໍ່ຍາກໄປຫາລະຕຸກເອີຍ. ແນວໃດກໍ ເຍົາຢູ່ບ່ອນແພກອາວຸດໄໝເວີຍ. ຈັກຢູ່ມັນຄວັນໜັກ ພາກັນຢູ່ເນາະ ແທ້ໂຕກໍເນາະ. ໂອ້ຍ ເມື່ອຍນຳເດ. ເອີ ອອກມາຢູ່ນອກພີ້ກໍດີແຫຼະ ມັນຈັ່ງບໍ່ເໝັນ. ອັນໃດເລີຍ ຕະມັນອັນ ເອີ ເອີຍ ດຽວໂອ້ຍ ອອກມານອກມັນສະບາຍແທ້ໆ. ໃສຊະ ທັງແມ່ໂຕຢູ່ໃສຊັ້ນນາງ? ຢູ່ທາງ ຢູ່ພຸ້ນບໍ່? ເອີ ແລ້ວເປັນຈັ່ງໃດ ກິນຮາກໄມ້ຫຍັງແດ່ນະຕອນນີ້ນະ? ຮະ? ເອີ ເອົາ ຊ່ວງແລງໆເນາະ. ສຳບາຍດີເດີ ສຳບາຍດີ. ພາກັນເຮັດຫຍັງນັ້ນນະ? ຕົ້ມໜໍ່ໄມ້. ປາ ສັງຄືຈັ່ງວ່າໜໍ່ມີແຕ່ອັນງາມໆແທ້ນີ້. ຕຽມເຮັດຖົງບໍ່? ພີ່ນ້ອງເອີຍ ໜໍ່ໄມ້ຫຍັງອັນນີ້ນະ? ເປັນໜໍ່ໄມ້ພາງ. ໂອ້ ຄັກແລ້ວຊັ້ນ ຄຳເວົ້ານັ້ນນະເນາະ. ຖາມຈາກປາກແມ່ລາວກ່ອນບາດນີ້ ພີ່ນ້ອງເອີຍ. ເປັນແນວໃດ ຫຼັງຈາກທີ່ວ່າໄດ້ກິນຮາກໄມ້ໂຕນັ້ນໄປ? ຮະ? ມັນອອກບໍ່? ເອົາ ໜີບໄມແດ່ ຊິໄດ້ຟັງນຳກັນນີ້. ພໍມີສັນຍານຢູ່ບໍ່ນ້ອງຢູ່ນີ້? ມີຢູ່ແຕ່ຊ້າ. ອັນຫຳ ຢ່າເວົ້າຫຼັງຫຼາຍ. ອັນພໍດີວ່າທາງອ້າຍວ່າຊິໂທຫາທາງພໍ່ລາວແຫຼະ ໃຫ້ທາງເຈົ້ານີ້ລົມກັນ. ກາງເວັນນີ້ກະ ໂອ້ ກາງເວັນຫຼິ້ນໄດ້ຢູ່ ກາງຄືນ ກາງຄືນນີ້ຫຼິ້ນບໍ່ໄດ້ເລີຍ. ໂອ້ ເຮັດຈັ່ງໃດຊັ້ນເນາະບາດນີ້? ທາງພໍ່ລາວວ່າຢາກລົມນຳ ແລ້ວລາວຊິແນະນຳໃຫ້. ກະຫຼິ້ນບໍ່ໄດ້ ຊ້ຳຝົນຕົກ. ບໍ່? ໂດຍ ຊິໄງຕະດອກ. ຫຼັງຈາກທີ່ເຈົ້າໄດ້ກິນໂຕນັ້ນໄປແລ້ວ ຈັກມື້ມັນອອກມາ ຫຼືວ່າກິນແລ້ວກະມັນອອກມາເລີຍບໍ່? ໄດ້ລະ 10 ມື້. ບໍ່? ແມ່ນບໍ່? ຮະ? ອັນນັບລາວຕາມໄປງວຍ ຕາມໄປງວຍຊິງ່າຍອັນເລີເລີຍ. 10 ថ្ងៃກໍໄປ ວັດງວຍ 10 ថ្ងៃອັນເລີ. ຫຼັງຈາກກິນ 10 ມື້ນັ້ນ ອອກ ກິນ 10 ມື້ອອກເລີຍ. ແຕ່ຢານັ້ນ ເຈັບບໍ່? ເຈັບ. ໃຫຍ່ບໍ່? ຊ້ຳບໍ່ນິ້ວກ້ອຍນີ້ ເວົ້າຂໍໂທດນຳ. ນາຍບຸນບ້ານນາຍອະ ນັ້ນແຫຼະ ກະໄດ້ນຳ. ອັນນີ້ເອັນຕູບ ເອັນປູດດູ ເບິ່ງຂ້ອຍຊິຂຶ້ນເບິ່ງ. ຍັງຢູ່ບໍ່? ໂດຍ ໄປເອົາມາບໍ່ຮູ້ຫັ້ນລະ. ຢ່າດອກເກັບໄວ້. ມັນເປັນຫຼັກຖານເດ້ນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ປືນກັນໃນ ດອກຕາຈົບ ນະໂປລະເຈ້ຍ ເປັນແນວໃດ? ທາງນ້ອງແລ້ວແຫຼະ ຫຸດເຂົ້າຫຸດນ້ຳ. ຍັງ ຍັງຢູ່ ຍັງບໍ່ທັນໄດ້ກ່ຽວ ຍັງບໍ່ໄດ້ເຮັດຫຍັງຢູ່. ໂດຍ ຈັ່ງວ່າເນາະ ມັນຍັງດິບໆ ຍັງດິບໆ ໃກ້ຊິສຸກ ແລ້ວ. ມັນຊິສຸກກະກ່ຽວບໍ່ໄດ້ ເພາະວ່າຍັງ ຝົນນຳແດ່ເນາະ ບໍ່ຕິແຫຼະ. ບໍ່ຕູນໄດ້ກ່ຽວເຂົ້າແລ້ວບໍ່? ເກາະໄປນຳໄດ້ແລ້ວ ຫາກແຕ່ວ່າກໍຍັງ ນີ້ແຫຼະ ຄືເວົ້າຫັ້ນແຫຼະ ຝົນ. ແມ່ນເນາະ. ເອົາເບິ່ງນຳກັນໄດ໋ພີ່ນ້ອງ ແຕ່ກີ້ເພິ່ນສົ່ງ ທາງນ້ອງເພິ່ນສົ່ງມາໃຫ້. ບັກໃຫຍ່ໆນີ້ເນາະ ເຮີ້ຍເນາະ. ບໍ່ໃຫ້ມັນເຈັບ ມັນຊິໄປໃສອັນນີ້. ເບິ່ງອ່າງອັນ ມຶງນີ້ ຊູຊີຊ່ຳນິ້ວ ເກືອບໆຊ່ຳນິ້ວກ້ອຍພຸ້ນແຫຼະນີ້ເນາະ. ກໍລະເພໂມຍ ນ້ອຍໆແຕ່ທໍລະມານເນາະ. ລະວັງໄດ້ເດີ ກິນນ້ຳກິນໃນນີ້ ອັນນີ້ກໍມັນເກີດຈາກເຮົາກິນນ້ຳບໍ່ສະອາດນີ້ແຫຼະ ໂຕນີ້ນະ. ແມ່ນ ນ້ຳຫ້ວຍນ້ຳຮ່ອງຄືຈັ່ງຊີ້ແຫຼະ ເຮົາກິນແລ້ວມັນສະສົມບາດຫັ້ນນະ. ດຽວນີ້ຕົ້ມຫຍັງຊະ ອັນຕົ້ມກິນຫຍັງ? ບໍ່ໄດ້ຕົ້ມຫຍັງ. ບໍ່ໄດ້ຕົ້ມກິນຫຍັງເລີຍ? ໂດຍ. ກິນແຕ່ນ້ຳເຢັນ. ກິນແຕ່ນ້ຳເຢັນ. ທີ່ວ່ານາຍບອກວ່າໃຫ້ຕົ້ມຂີ້ໝິ່ນກິນຖ້າ ບໍ່ໄດ້ຕົ້ມບໍ່? ບໍ່ມີ. ຫາບໍ່ມີ ຢູ່ໃນບ້ານນີ້ໄດ໋. ວ້າ ເຮີ້ຍ ຂີ້ໝິ່ນຫາຍາກແທ້ບໍ່ແຖວນີ້ກໍໄດ້? ຍາກແລ້ວ ເຂົາບໍ່ໄດ້ປູກມັນ. ຊ່າງວ່າແທ້ບາດນີ້ເນາະ ເຂົາວ່າກິນໂຕນັ້ນກໍໄດ້ຢູ່ ຫາກແຕ່ແບບວ່າກິນໄປຖ້ານະ. ບໍ່ມີ. ຂີ້ໝິ່ນບໍ່ມີເນາະ. ຢູ່ແຖວນີ້ພໍມີໝ່ອງໃດແດ່ສັນຍານລະ? ຈັກແຖວໃດບໍ່ມີ ມັນຍາກຫາສັນຍານ. ພໍດີວ່າທາງອ້າຍຢາກໂທແຫຼະ ທາງພໍ່ລາວຊິລົມນຳຫັ້ນນະ. ແຕ່ມື້ອື່ນພຸ້ນລະເນາະ. ຊ່ວງອັນແຈ້ງຫູແຈ້ງຕາພຸ້ນເນາະ ແມ່ນ ແລ້ວໂທໃຫ້ອັນລົມປຶກສາກັນໃໝ່ເນາະ. ຝົນແຮງບໍ່ມີເທື່ອ. ບໍ່ໄດ້ເລີຍ. ຈັ່ງວ່າຫາຍາກແທ້ໆເນາະ. ແມ່ນ ຍາກ. ໂອ້ຍ ພີ່ນ້ອງເອີຍ ມີສັນຍານພໍ່ເອີຍ ບາດນີ້ເຮັດແນວໃດ? ມີແຟນ ມີແຟນນີ້ກໍທຸກໃຈ. ເຮັດເປັນແນວໃດລະ? ມັນບໍ່ມີສັນຍານເດ້. ເວລາຄິດຮອດກໍຈັກຊິໂທແນວໃດ. ແມ່ນບໍ່? ມີແຕ່ວ່າບໍ່ມີ ຮະ? ເວົ້າອີ່ຫຼີ ຮະ? ເຮັດຈັ່ງໃດບາດນີ້ຊິໄດ້ລູກເຂີຍ? ຮະ? ໄປນະ ຕາຍຊິເຊີມ ເຂົາບໍ່ມັກ ເຂົາບໍ່ມັກ. ວ່າ ຮູ້ຢູ່ບໍ່? ຮູ້ແລ້ວ ຄັນເຂົາມັກຊິເຂົາໄປຫຼິ້ນ. ຍ້ອນເຂົາບໍ່ມັກຫັ້ນແຫຼະ. ແມ່ນ ແມ່ນບໍ່? ປັບໝາກສິບເພິ່ນວ່າຊັ້ນ. ວ້າວ ແຕ່ລະມື້ນີ້ເຈົ້າວ່າມີຢູ່ບໍ່ຈັກ? ໄດ້ຄຸຍຢູ່ບໍ່ຈັກ? ບໍ່ມີ. ມີແຕ່ວ່າລູກສາວເພິ່ນບໍ່ມີໄດ້ເລີຍ. ຄັນລູກສາວໄປນອນລູກບໍ່ຮູ້ ນີ້ລູກສາວນອນຢູ່ເຮືອນ ຮູ້ຢູ່ດອກ. ຄັນລູກສາວໄປນອນທາງອື່ນນະ ເວົ້າບໍ່ຊ່າງເນາະ. ແຕ່ລູກສາວບໍ່ໄດ້ໄປ. ໂດຍ. ນີ້ສ້າງກະຕ໊ອບໃຫ້ລູກສາວ. ໂອ້ຍ ເອົາຄືອັນວ່າອັນບ້ານໜຸ່ມໂສດຊາຍໂສດນັ້ນບໍ່? ຢູ່ໃນຄລິບສະບາຍ. ມີອີ່ຫຼີໄດ໋ຢູ່ພຸ້ນນະ. ຕ່າງກັນເນາະ. ຕ່າງຫາກເລີຍ ກະຕູບໄວ້ສ່ວນໂຕເລີຍ. ຜູ້ບ່າວຜູ້ສາວໄປຫຼິ້ນນີ້ ຢູ່ພີ້ນະຜິດຮີດບໍ່? ຮະ? ຢູ່ພີ້ນະຜິດຮີດ. ມັນກໍຊິຜິດນັ້ນແຫຼະ ກໍວ່ານັ້ນນະ. ມັນຕ່າງກັນ. ເວົ້າງ່າຍໆ ຄືນ້ອງນີ້ ແຕ່ລະຄົນນີ້ວ່າອອກໄປແລ້ວກໍປຸກຕ່າງຫາກ ລໍຜູ້ບ່າວມາຫຼິ້ນ ມາຫຼິ້ນ. ບໍ່ຢາກບໍ່ແບບນັ້ນບໍ່? ຈັກແລ້ວ ບໍ່ຮູ້ຄືກັນ. ບໍ່ຮູ້ຄືກັນລະ ອ້າຍກໍໄດ້ ຈັກເປັນແນວໃດແຫຼະ. ແມ່ນ. ວ່າກໍຊິເວົ້າງ່າຍໆ ກໍຄືເຮົາຫຼິ້ນທົ່ວໄປນະ ບໍ່ມັກບໍ່ຮັກ ແລ້ວກໍແມ່ນບໍ່ສາມາດຢູ່ນຳກັນ. ອາຍຸ ເອົາອັນນັ້ນໄດ໋. ແອະເບິ່ງ ແອະເບິ່ງມາ. ອ້າຍນັ້ນໄດ້ຂຶ້ນໄປເບິ່ງແລ້ວ ໄປສ່ອງເບິ່ງແຫຼະ ພໍດີລົມສອງຄົນນີ້ແຫຼະ ໝ່ອງນອນນະ. ເຂົ້າໄປນອນເບິ່ງຫັ້ນແລ້ວ. ອາຍຸ. ຄືໃນຄລິບພຸ້ນແລ້ວ ນ້ອຍໆໜຶ່ງດອກ. ຕອນຫຍັງກໍຊຸມອ້າຍນະ ຫຍັງໃຫ້ເບົາເມກ. ນ້ອງເມກຂຶ້ນໄປທົດລອງນັ້ນ. ແມ່ນ. ສົມມຸດວ່າຜູ້ບ່າວມາຫຼິ້ນແລ້ວເປັນແບບໃດ ຫຍັງປະມານນີ້ນະ. ແນວນັ້ນແຫຼະ ເຮັດໄດ້ຊະ. ຕ່າງເນາະ ຮີດເຮົາມັນຕ່າງກັນເນາະ. ມັນຊິແຕກຕ່າງກັນຄືວ່າຫັ້ນແຫຼະ. ແຕ່ທາງບ້ານອ້າຍກໍບໍ່ໄດ້ຄືກັນຫັ້ນແຫຼະ ກໍວ່າແນວນັ້ນແຫຼະ. ເຂົາຢາກໄດ້ງົວໄງ ໄດ້ຄວາຍແລ້ວກັນ. ໂອ້ ຄຳເອົາແນວນັ້ນແຫຼະ ເອົາໂລດແຫຼະ ຄຳວ່າແນວນັ້ນ ຈັບຜົວໃຫ້ໂລດແຫຼະນັ້ນນະ. ເອົາ ກໍພໍດີແລ້ວຊັ້ນ ມີແຕ່ວ່າເຮົາກໍເລີຍເອົາຂຶ້ນມາໃຫ້ແຫຼະ. ມື້ວານນີ້ວ່າຊິຂຶ້ນມາ ມື້ວານນີ້ມັນຄ່ຳກ່ອນ. ໂດຍ. ກໍເລີຍນອນຢູ່ພະລານຫັ້ນຄືນໜຶ່ງ ກໍເລີຍຂຶ້ນມາພ້ອມກັບບ່າວບຸນນີ້. ໂດຍ. ຂຶ້ນມານີ້ກໍຍັງຄ່ຳອີກ ຝົນຕົກຟ້າລົງອີກ. ຢູ່ບ້ານ ຢູ່ທາງບ້ານຊຸມອ້າຍຕົກຢູ່ບໍ່? ຄືກັນນ້ອງເອີຍ ບໍ່ໄດ້ຕ່າງກັນຫຼອກ. ອັນນີ້ຕົກຄືກັນ ໝົດມື້ເລີຍ ມື້ນີ້ບໍ່ເຊົາ ອອກໄປໃສບໍ່ໄດ້ເລີຍ. ບໍ່ ມາຊັ້ນ ມີແຕ່ວ່າເບິ່ງໄມເຮົາ ຂໍໄມເຮົາແດ່. ມາ ໄປ ນ້ອງນ້ຳໄປເອົານ້ຳອ້າຍນະໄປ ຢູ່ໃນຖົງພຸ້ນແຫຼະ. ມາມັນໂຫຼດຫຼາຍມື້ເຮີ້ຍ ມັນຫຼາຍມື້ແຫຼະ ເພື່ອຊິຮອດ ຝາກມາແຕ່ພາກໃຕ້ພຸ້ນເດ້. ເປີດໄຟນີ້ ໂອເຄ ໂອເຄ ຢາກມືດນຳແດ່ແຫຼະເຮີ້ຍ. ເອົາ ໜີບໄມອ້າຍນະ ອຶບ ຕົກແຕ່ວ່າແຕ່ເປັນເນາະ ມັນໂດດ ໂອ້ຍ ຍາກແທ້ໆ. ອຶບ ພໍດີວ່າ ອັນ ທາງອ້າຍຊິໂທຫາ ໂດຍ ໃຫ້ເຈົ້າຄຸຍກັນແຫຼະ ມັນບໍ່ມີສັນຍານບາດນີ້. ມັນຍາກ ສັນຍານມັນສະອາດ. ໂດຍ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ມືດໆແດ່ໜ້ອຍໜຶ່ງ ທາງບ່າວໂຕນກໍໄດ້ ພາບກໍບໍ່ງາມປານໃດແຫຼະ ຂໍໂທດຂໍອະໄພຫຼາຍໆ. ດີໃຈຢູ່ດອກ ທັງບ່າວໂຕນກໍໄດ້ ທັງແມ່ນ້ອງເພິ່ນກິນແລ້ວມັນອອກຫັ້ນນະພີ່ນ້ອງ. ອັນນີ້ກໍເວົ້າຕາມຊື່ຊະ ເອົາແຕ່ຜູ້ມັນຊິຖືກ. ລົດບ່າວຕູນໃສ່ລົດນີ້ເລີຍ. ໃສ່ລົດນີ້ເລີຍ ແລ້ວຂຶ້ນມາແລ້ວຈະວ່າລົ້ມ ແລ້ວກໍປ້າຍຈົນບ້ຽວຫັ້ນນະ. ໂອ້ ເຊືອກຂາດເດ້ ຂຶ້ນເດ້ຫັ້ນນະ. ໂດຍ. ວາບລົງຫັ້ນໂລດ ໂອ້ຍ ວ່າໂພດໂພ. ສະບາຍແຫຼະ. ຮະ? ຊິເມືອສ່ຳໃດກະສະບາຍ. ກໍແມ່ນຢູ່ ມັນໜັກຄືຮູ້ນະ. ບ່າວບຸນເພິ່ນໄດ້ຍິນຢູ່ບໍ່ເດ້ບາດນີ້ ເບິ່ງ ຢ້ານບໍ່ຮອດຊ່ຳໃດນະ ເບິ່ງນີ້ນະ ເບິ່ງເດີ. ອ້າຍ ອັນນັ້ນ ເອີ້ນອັນນັ້ນກ່ອນແປັບໜຶ່ງ. ໂອເຄ ເອົາ ຈັບອ້າຍແປັບໜຶ່ງ. ໂອເຄ ອ້າຍຫາເບິ່ງໃຫ້ກ່ອນ ເພື່ອມັນມາຮອດໂລດ. ອຶບ ມັນກໍໄດ້ ມີຫຍັງ ມີຮາກໄມ້ນຳນີ້ແຫຼະ ກໍຊິວ່ານີ້. ໄປ ບໍ່ແລ້ວກໍໃຫ້ມັນແຈ້ງຫູແຈ້ງຕາພຸ້ນແຫຼະລະ. ເອົາ ໄປ ຖືໄປເຮືອນກ່ອນ. ໂອເຄ ໄປ. ອຶບ ແລະກະໃນເຍະເສຍຊື່ ແປັບໜຶ່ງເດີ ລືມຂະໜົມແຫຼະ. ໂອເຄ ອຶບ ຢາກເປື້ອນນຳແດ່ເນາະ. ແມ່ນ ທາງມັນຍາກ ຝົນຕົກນີ້ມັນໂດດແນວນີ້. ຝົນຕົກນີ້ຮອດແລ້ວ 10 ປາຍມື້. ປາດໂທ້ ຢູ່ທາງພີ້ຫັ້ນໃດ. ແມ່ນ ຄັກແນ່ອີ່ຫຼີຊະ ຕະຫຼອດຝົນຕົກ ໄປໃສບໍ່ໄດ້. ອີແມ່ຂ້ອຍນອນຄ້າງຢູ່ເຮັດ 3 ມື້ 4 ມື້. ແມ່ເຈົ້າໄປຫຍັງນະ? ໄປຂາຍໜໍ່ໄມ້ເດ້ ຝົນຕົກ. ໂອ້ ອັນນັ້ນ ໄປ ນ້ຳຖ້ວມຢູ່ຫວຽດເດ້. ບໍ່ ກໍໄປນອນຢູ່ຫວຽດ 3-4 ມື້. ແຕ່ເມືອວັນທີ 27 ຈົນເມືອຮອດວັນທີ 31. ຄັກແນ່ອີ່ຫຼີຊະ. ເອັບ ເອົາລອງເບິ່ງດູ ມັນກໍຄືເວົ້າຫັ້ນແຫຼະ ມັນຫຼົ່ນພີ່ນ້ອງເອີຍ. ມັນມີອັນນັ້ນນຳແດ່. ເອົາລະ ແບ່ງກັນກິນເດີ ຂະໜົມເດີ. ໂດຍ ຂອບໃຈເດີ ແບ່ງກັນກິນ ໂດຍ. ກິນລະເດນະ ກິ ໃນຂະມິ້ນນະ. ອັນນີ້ຂະມິ້ນເນາະ. ແມ່ນ ມັນແຫ້ງນະນີ້ ບໍ່ເປັນຫຍັງເດີ. ໂດຍ ຄືອ້າຍເວົ້າຫັ້ນແຫຼະ ມີແຕ່ວ່າລ້າງ ທຳຄວາມສະອາດມັນ ແລ້ວກະມ້ວນໆໆໃສ່ກັບໃບກັບເຄືອ ແລ້ວຕົ້ມໂລດ. ໂດຍ ຮາກມັນນີ້ ຮາກມັນນີ້ສາມາດປູກໄດ້ເດີ. ລອງເບິ່ງ ປູກຢ້ານມັນຕາຍ. ບໍ່ ລອງເບິ່ງ ລອງເບິ່ງ. ມັນຫ່ຽວໂຕນີ້ເນາະ. ຕັດເອົານີ້ ຕັດເອົານີ້ແບບຊີ້ ນີ້ ຕັດເອົາອັນໂຕທີ່ຕາມຂໍ້ມັນ ຕັດອອກ ແລ້ວກໍລອງໜິບເບິ່ງເດີ. ແຊ່ໃສ່ນ້ຳ ແລ້ວກໍເອົາອັນຊື້ M100 ມາເທໃສ່ຈັກຜາໜຶ່ງ ແຊ່ນ້ຳກ່ອນຈັກຄືນໜຶ່ງກໍໄດ້. ແລ້ວກໍໃຫ້ຮາກມັນແຕກ. ເນີຍ ແບບ M100 ບໍ່ຮອດ. ມາແຊ່ຕ້ອງຕົ້ມມັນເລີຍ. ຮະ ບໍ່ ອັນສົມມຸດວ່າເຮົາຊິເອົາປູກຫັ້ນນະ ມັນນະ ເຕົ້າມັນນີ້ ມັນມາແລ້ວ ມັນກໍເຫຼືອງເບິດແຫຼະ ກໍຊິວ່ານີ້ ມັນຫຼົ່ນຫຼາຍມື້ໂພດ. ໃບແຫ້ງມັນກໍບໍ່ເປັນຫຍັງ ກໍຄືນັ້ນແຫຼະ ເອົາຕົ້ມໂລດ. ໂຕນີ້ເບິ່ງ ເບິ່ງໂຕນີ້ ດຽວ ໂຕນີ້ມັນມີສອງຢ່າງເນາະ. ບໍ່ ໂຕນີ້ອ້າຍຊິ ບໍ່ແມ່ນຂະມິ້ນເນາະ. ໂຕນີ້ອ້າຍຊິອັນນີ້ ນີ້ ເອົາແຍກອອກຕ່າງຫາກ. ອັນນີ້ມັນຊິເປັນຫວານດີລິດສີດວງ. ດຽວມາຝາກພໍ່ນ້ອງເອັດເພິ່ນ. ໂຕນັ້ນຂີ້ໝິ້ນ ຫຼືວ່າທາງເຈົ້າຊິປູກໄວ້ກໍໄດ້ເດີ ໂຕນີ້ເດີ. ໂດຍ ນີ້ ນີ້ ມີໃຜເປັນຢູ່ບໍ່? ເປັນຢູ່ບໍ່? ເປັນ. ລິດສີດວງໃດ? ໂດຍ. ໃຜເປັນ? ພໍ່ກໍເປັນ ແມ່ກໍເປັນ. ບໍ່ ເປັນ ພະຍາດສີດວງ. ພະຍາດລິດສີດວງ. ໂດຍ. ເປັນມາຈັກປີແຫຼະ? ພະຍາດເຈັບມາໄດ້ ພະຍາດ ຮະ ໄດ້ 5-6 ປີແລ້ວ. ເປັນຄືກັນບໍ່ເຈົ້າກະ? ແມ່ນ. ຕາຍ ເຮົາກໍບໍ່ຮູ້ໄດ້ວ່າເຈົ້າເປັນນະ. ມີແຕ່ວ່າຈັ່ງຊີ້ ແບ່ງ ເຈົ້າ ແບ່ງກັນ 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 ເຂົາວ່າເປັນລິດສີດວງກັນເດີ. ກໍແບ່ງກັນນີ້ ແບ່ງເອົາຫົວມັນນີ້ ເອົາມີດມາຕັດເອົາລະ. ໂດຍ. ມີດມາຕັດເອົາ. ແບ່ງ ອ້າຍກໍເອົາຂຶ້ນມາກໍບໍ່ໄດ້ຫຼາຍເດ້. ນີ້ ມີໂຕນີ້ນຳແດ່ ໂຕນີ້ກໍແມ່ນດີ ດີລິດສີດວງ. ແລ້ວກໍເອົາມີດມາ ເອົາມີດມາຕັດເນາະ. ປິດເອົາບໍ່ໄດ້ບໍ່? ຮະ ຫັກເອົາກໍໄດ້ ໄດ້ເບິດ ຫັກເອົາແມ່ ຄຳຫັກໄດ້. ຫັກເອົານີ້. ໂອເຄ ໄດ້ແລ້ວ. ເອົາໂຕນັ້ນບໍ່? ຊ່ຳນັ້ນບໍ່? ໂອເຄ ມີແຕ່ວ່າ ເຈົ້າ ນາຍການາຍເຈົ້າ ເຈົ້ານາຍມັດ. ຊິປູກນີ້ ປູກໄວ້ນຳເດີ. ນັ້ນແຫຼະ ອັນເປັນ ເອົາຖົງຢາງໃສ່ໃຫ້ອ້າຍໂຕນີ້. ອັນນີ້ບ່າວຕູນຊິເອົາໄປໃຫ້ພໍ່ນ້ອງເອັດເພິ່ນ ກໍເຫັນວ່າເປັນຄືກັນນັ້ນກໍໄດ້ ຜ່າຕັດຫັ້ນນະ. ຣິວອັນນັ້ນ ອີຫຍັງເກາະ? ບໍ່ ໝາກມັນ ບໍ່ແມ່ນໝາກ ຫຳມັນ. ນີ້ເດີ ອັນພວກອັນນີ້ກໍແມ່ນແຫຼະ ອັນພວກອັນນີ້ນະ ນີ້ ເປັນຂີ້ໝິ້ນບໍ່ນີ້ນະ? ເບິ່ງດູ ເຈົ້າຫາເບິ່ງດູ. ໂຕສີຂາວນັ້ນບໍ່ແມ່ນ? ຂາວໆນັ້ນແມ່ນເປັນໂຕຫວານດີລິດສີດວງ ນະ ອັນເນີ້ຍນະ. ຊື້ເດີ ບັນຍາຮັກເດີ. ຄຳວ່າຂີ້ໝິ້ນນະກໍປູກໄວ້ເດີ ຄຳວ່າບໍ່ມີກໍໄດ້ ແບ່ງໆອອກແລ້ວປູກໄວ້ຫຼາຍ. ນັ້ນແຫຼະ ຕົ້ມກິນເນາະ ບໍ່ ຕົວນັ້ນ ເນາະ ຮະ ສະດວງນີ້ກໍຕົ້ມກິນ ໂຕບໍ່ເດ້ ກິນເອົາເນາະ ບໍ່ ເພິ່ນໃຫ້ຜ່ານແລະນິບ ຜ່ານເປັນປ່ຽງແລ້ວກໍນິບ ນິບເລີຍ ເປັນຢູ່ບໍ່? ຈັກຢູ່ບໍ່? ບໍ່ຮູ້ ບ້າ ແບບວ່າເຮົາຜ່ານເປັນປ່ຽງຫັ້ນນາ ໃນຜ່ານ ຜ່ານເປັນປ່ຽງແລ້ວກໍ ມັນເປັນບໍ່ເຈົ້ານະ? ເປັນ ເປັນເນາະ ມັນອອກມາບໍ່? ອອກມາ ນິບຊະເລີຍ ເວົ້າຂໍໂທດນຳ ນິບຍັດໃສ່ກົ້ນນັ້ນແຫຼະ ເດີ ໄດ້ ຍັດໃສ່ກົ້ນເລີຍ ຄ້າງໄວ້ໂລດ ບໍ່ຕ້ອງຕົ້ມເລີຍໂຕນີ້ເດີ ຜ່ານໃຫ້ເປັນປ່ຽງ ນຶກວ່າບໍ່ເປັນໃດ ເຮົາກໍໄດ້ ໄດ້ເອົາຂຶ້ນມາກໍບໍ່ໄດ້ຫຼາຍຊ້ຳ ພໍດີທາງບໍ່ຕູນກໍແບ່ງພຸ້ນແບ່ງພີ້ແດ່ ໃຫ້ພໍ່ສາວບຸນແດ່ ນີ້ກໍຫຼາຍແລ້ວ ໃຈແລ້ວ ໂດຍ ກໍປູກໄວ້ເດີສ່ວນໜຶ່ງເດີ ປູກໄວ້ສ່ວນໜຶ່ງ ອັນພວກອັນຂີ້ໝິ້ນນີ້ກະ ໂດຍ ສ່ວນໃດທີ່ມັນອັນນັ້ນກະເຈົ້າກໍປູກໄວ້ເດີນ້ອງເດີ ໂດຍ ໂຕມັນກໍແບບສີ ມັນກຳລັງແຕກ ອັນນີ້ກໍປູກໄວ້ ອັນນີ້ກໍລ້າງຜ່ານອອກ ໂຕໃດທີ່ວ່າມັນເນົ່າ ຫຼືອັນນັ້ນ ເຮົາກໍຜ່ານອອກ ເອົາໂຕທີ່ມັນໄດ້ຫັ້ນແຫຼະ ໂດຍ ປູກໄວ້ ເຂົາວ່າມັນບໍ່ມີທາງນີ້ກໍໄດ້ ນັ້ນແຫຼະ ກໍຖືວ່າໄດ້ສ່ວນປະສົມແລ້ວ ກິນເບິ່ງ ໃສ່ຫຼາຍໆໂລດກໍໄດ້ເລີ ອັນນັ້ນກໍໄດ້ ຂີ້ໝິ້ນກໍໃສ່ຫຼາຍໆ ໃຫ້ມັນໄດ້ຄຸນນະພາບຂອງມັນ ເພາະວ່າມາລອບນີ້ມັນຫຼາຍຢູ່ ໂດຍ ຕົ້ມໃຫ້ມັນເຂັ້ມຂຸ້ນແດ່ ວ່າຊັ້ນຊະ ໃຫ້ນ້ຳມັນຂຸ່ນໆ ຂຸ້ນໆແດ່ ກິນມັນຈັ່ງອັນນັ້ນໄວ ຂ້ອຍຊິວ່ານະ ຫົວຍັງຄັກແທ້ບາດນີ້. ເອົາ ບໍ່ແມ່ນວ່າໝໍຢາເດີພີ່ນ້ອງເດີ ທາງບໍ່ຕູນກໍໄດ້ ຈັກໜ່ອຍຊິວ່າ ອ້າວ ເປັນໝໍຢາແລ້ວບໍ່ ບໍ່ຕູນຂາຍຮັກໄມ້ຮັກຕອກໄປເດີ ບໍ່ແມ່ນເດີ ອັນນີ້ແຫຼະຄືທາງພໍ່ພິລົມເນາະ ຢູ່ທາງຝັ່ງໄທ ເພິ່ນໄດ້ຝາກມາໃຫ້ທາງບໍ່ຕູນລອບກ່ອນນະ ກໍເລີຍຝາກໃຫ້ແມ່ນ້ອງນ້ຳກິນ ຊຸດນັ້ນນະມັນແຫ້ງ ໜ້ອຍດຽວໜຶ່ງດອກ ແຕ່ວ່າເອົາມາໃຫ້ແຫຼະ ກິນແຫຼະ ໝໍ້ດຽວບໍ່ເຈົ້າຕົ້ມ? ແມ່ນ ໝໍ້ດຽວ ແລ້ວມັນກໍຍັງອອກຫັ້ນນະພີ່ນ້ອງ ທາງພໍ່ລາວກໍເລີຍເຫັນແຫຼະ ຝາກມາອີກ ເປັນຄັ້ງທີສອງ ຫຼາຍກວ່າເກົ່າບາດນີ້ ແມ່ນ ແລະລອງກິນເບິ່ງ ຖ້າວ່າມັນອອກເບິດນັ້ນກໍສາທຸລະ ກໍບໍ່ເຈັບບໍ່ປວດແລ້ວບາດນີ້ ກໍຂໍໃຫ້ດີໃຫ້ເຊົາຫັ້ນແຫຼະ ທາງບໍ່ຕູນກໍໄດ້ເນາະ ກໍຖືວ່າເປັນການທົດລອງວ່າຊັ້ນຊະ ອັນນີ້ກໍໄດ້ ແມ່ນຫຍັງ? ບໍ່ມີຫຍັງ ຮະ? ຫົວຊື່ ໆ ເນາະ ຮະ? ເວົ້າວ່າ ເວົ້າຄືຈົບ ເວົ້າລະນ້ອຍງາມ ໂອເຄ ດຽວມັນຊິຄ່ຳຊິມືດໄປ ກໍມີແຕ່ວ່າຢາກໃຫ້ເຈົ້າເດີ ນົບມືຂອບບຸນຂອບຄຸນທາງພໍ່ໃຫຍ່ໃຈດີຢູ່ທາງຝັ່ງໄທເດີ ໂດຍ ທີ່ໄດ້ຝາກຮັກໄມ້ຮັກຕອກມາໃຫ້ໃນຄັ້ງນີ້ເດີ ຂອບໃຈທາງພໍ່ທາງແມ່ໃຈດີນຳເດີ ທີ່ຝາກຮັກໄມ້ໃຫ້ແມ່ນ້ອງນ້ຳ ຂໍໃຫ້ແມ່ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ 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 ແລະຂອບໃຈທາງເບົາຕູນນຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ ໂດຍ ສາທຸ ຄືກັນ ຄືກັນເນາະ. ຂອບໃຈຫຼາຍໆເດີເພິ່ນເດີ ໂດຍ ມີແຮງໃຫ້ກັບ ໂດຍ ສາທຸ ສາທຸເນາະ ໃຫ້ຢູ່ດີມີແຮງ ໂດຍ ສາທຸເນາະ ເອົາມາ ເອົາຢູ່ຕະບາກເລີຍວ່າ ຂອບໃຈ ເອົາ ຂອບໃຈເດີທາງຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ຄົນເຈັບຢ່າໄດ້ ຄົນໄຂ້ຢ່າມີເດີ ມາອັນລະ ສາທຸເດີ ສາທຸ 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 ໂດຍ ເອົາ ບໍ່ເປັນຫຍັງ ຊ່ອຍໆກັນນີ້ແຫຼະ ກໍມີແຕ່ວ່າຕົ້ມກິນເບິ່ງ ເຂົາວ່າມັນອອກ ມັນດີມັນເຊົາ ຫຼືຈັ່ງໃດກະໃຫ້ບອກໃຫ້ສົ່ງຂ່າວແດ່ເດີ ຊິໄດ້ຮັບຮູ້ນຳກັນວ່າ ກິນແລ້ວມັນໄດ້ຜົນດີໆ ມັນອອກດີໆ ເພື່ອວ່າເຮົາ ເພື່ອມີຜູ້ເປັນແບບຊີ້ລະກະຊິໄດ້ ຊ່ອຍເຫຼືອເພິ່ນໄປອີກຫັ້ນນະ. ໂດຍ ກະເອົາບຸນນຳກັນວ່າຊັ້ນຊະ. ໄປກວດໄປຊື້ຢາຕັ້ງຫຼາຍລອບເນາະ. ຫຼາຍ ຫຼາຍ ເງິນພວກເຈົ້າໃຫ້ຫັ້ນ 10 ລ້ານກໍໝົດ. ບໍ່ເຊົາ ບໍ່ເຊົາເລີຍ. ພໍໄດ້ກິນໝໍ້ດຽວເທົ່ານັ້ນແຫຼະ. ແມ່ນ ອອກເນາະ. ສາທຸຊັ້ນ ເອົາໃຫ້ອອກເບິດ ໃຫ້ດີໃຫ້ເຊົາໄວໆເດີ. ໃນຮອບນີ້ກໍໄດ້ເນາະ. ໄປຊັ້ນ ບັດນີ້ດຽວມັນຊິຄ່ຳຊິມືດ. ໂດຍ ຫາໝ່ອງຫຼັບໝ່ອງນອນກ່ອນ ທາງອ້າຍກໍໄດ້. ຍັງບໍ່ໄດ້ບ່ອນໄດ້ໝ່ອງໄດ້ນີ້ນະ ບໍ່ແຫ້ງແລ້ວ ຈັ່ງວ່ານັ້ນນະ. ແມ່ນ ໂອ້ຍເນາະ ໄປໆເນາະ. ສະບາຍດີ ໂດຍ ສະບາຍດີເດີ ສະບາຍດີເດີນ້ອງເດີ. ໂດຍ ໄປ ມີແຕ່ວ່າແບ່ງໄວ້ປູກໄວ້ນຳ ຕົ້ມນຳເດີ. ຮາກໄມ້ຮາກຕອກໂຕນັ້ນແຫຼະ ຂະມົງຂະໝິ່ນກໍໄດ້. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕູນກໍຖືວ່າໄດ້ນຳຫວ່ານຢາ ຮາກໄມ້ຮາກຢາເນາະ ເອົາມາຮອດຈອດເຖິງເປັນທີ່ຮຽບຮ້ອຍເນາະ. ເອົາ ກ່ອນອື່ນກໍທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ໃຫຍ່ໃຈດີຢູ່ທາງຝັ່ງໄທຫຼາຍໆເນາະ ພໍ່ພິລົມ ເພິ່ນໄດ້ຝາກຮາກໄມ້ມາໃຫ້ທາງແມ່ນ້ອງນ້ຳ ໃຫ້ທາງບ່າວຕູນມາມອບໃຫ້ເນາະ. ກໍຖ້າວ່າມັນເຊົາເນາະ ມັນອອກ ແລ້ວກະສາທຸອະນຸໂມທະນາບຸນນຳກັນ ທາງບ່າວຕູນກໍໄດ້. ເອົາ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ຂໍໃຫ້ລ່ຳໆລວຍໆ ເຮັງໆປັງໆເດີ. ຄ້າຂາຍຫງາຍມືຫຍັງກະຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເດີພໍ່ເດີ. ສາທຸເດີເນາະ. ປະ ບ່າວຕູນກະຄ່ຳມືດແລ້ວ ທາງບ່າວຕູນກະຊິໄດ້ຂໍລ່ຳລາ ຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ເຈີກັນຄລິບໜ້າ. ສຳລັບຄລິບນີ້ໄປ ສຳບາຍດີເດີ.